ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງທຸກຜູ້ທຸກຄົນເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບແພງ ກະຈະພາພີ່ນ້ອງເຮົາໄປຊອກແນວຢູ່ແນວກິນພີ່ນ້ອງ, ເພາະວ່າມື້ນີ້ກະແດດກະອອກພີ່ນ້ອງ, ບໍ່ມີຝົນຕົກເນາະ, ແພງກະເລີຍຈະພາພີ່ນ້ອງເຮົາໄປໃສ່ເບັດພີ່ນ້ອງ. ເພາະວ່າຊ່ວງນີ້ກະຄືຊ່ວງລະດູຝົນ ນ້ຳມັນຂຸ່ນເນາະ, ເຮົາໄປໃສ່ເບັດມັນອາດຊິຖືກຢູ່ພີ່ນ້ອງ. ເຮົາກະຊິໄປໃສ່ ຫຼັງຈາກນັ້ນເຮົາກະຊິໄປເລາະຢາມແຕ່ລະບ່ອນແຕ່ລະລ່າງເບິ່ງເນາະ ວ່າມັນຈະຖືກບໍ່. ແລ້ວກະຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງອຸປະກອນທີ່ວ່າເຮົາກຽມມາມີຫຍັງແດ່ ກະໄປເບິ່ງພ້ອມກັນພີ່ນ້ອງ. ອັນນີ້ພີ່ນ້ອງກະຄືເປັນເບັດຂອງເຮົາພີ່ນ້ອງ ທີ່ວ່າເຮົາຈະໄປເລາະໃສ່ຕາມຫ້ວຍນ້ຳພີ່ນ້ອງນີ້. ຫ້ວຍນ້ຳກະບໍ່ໃຫຍ່ພີ່ນ້ອງ, ຫ້ວຍນ້ຳນ້ອຍຢູ່, ແຕ່ວ່າແຖວນີ້ມັນຄ່ອນຂ້າງມີປາດຸກພີ່ນ້ອງເນາະ. ຊ່ວງແລ້ວເຮົາກະໄປໃສ່ເທື່ອໜຶ່ງ ກະຖືວ່າໄດ້ປາດຸກເຈັດແປດໂຕ. ແລ້ວກະມື້ນີ້ເຮົາຊິລອງໄປໃສ່ອີກຕື່ມພີ່ນ້ອງ ວ່າມັນຈະຖືກຫຼືບໍ່ເນາະ. ກະໄປລໍໄປຮັບຊົມຮັບເບິ່ງພ້ອມກັນພີ່ນ້ອງ, ເພາະວ່າຕອນນີ້ເນາະ ເຮົາກະໄດ້ເອົາເຫຍື່ອຫຼອກຂອງເຮົາ ກະຄືເປັນໄສ້ເດືອນເນາະພີ່ນ້ອງ, ເຮົາກະໃສ່ຢູ່ໃນບັງນີ້ພີ່ນ້ອງ, ເຮົາກະໄດ້ຂຸດມາກະຫຼາຍຢູ່. ເຮົາໃສ່ຕັ້ງແຕ່ຕອນນີ້ກະປະມານ 3 ໂມງແລງພີ່ນ້ອງ, ເຮົາກະຈະໃສ່ຈົນຮອດຈຳແລງພຸ້ນແຫຼະພີ່ນ້ອງ. ຈັ່ງໃດກະລໍຖ້າລໍລຸ້ນເບິ່ງນຳກັນວ່າຊິຖືກຫຼືບໍ່ເນາະ. ແຕ່ວ່າຕອນໃສ່ເຮົາກະໜ້າຊິບໍ່ທັນໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງເນາະພີ່ນ້ອງ, ເພາະວ່າຕອນໃສ່ຫັ້ນນະ ມັນຄ່ອນຂ້າງລຳບາກເນາະ, ເພາະວ່າເຮົາສຽບເຫຍື່ອແດ່ ແລ້ວກະເຮົາໄປແປງບ່ອນເຮົາຈະໃສ່ແດ່ ແລ້ວກະອີກຢ່າງເຮົາກະບໍ່ມີຄົນຖ່າຍໃຫ້ເຮົາເນາະ, ກະມີແຕ່ເຮົາຊິໄປໃສ່ເລີຍເນາະພີ່ນ້ອງ. ຫຼັງຈາກນັ້ນຕອນໄປຢາມກະຊິພາພີ່ນ້ອງເຮົາໄປເບິ່ງຕອນໄປຢາມນຳກັນພີ່ນ້ອງ. ພີ່ນ້ອງເອີຍ, ຫຼັງຈາກທີ່ວ່າເຮົາໃສ່ເບັດຂອງເຮົາແລ້ວເນາະ, ເຮົາກະໄດ້ປະຫັ້ນໜ້ອຍໜຶ່ງພີ່ນ້ອງ. ຫຼັງຈາກທີ່ວ່າເຮົາປະຫັ້ນໜ້ອຍໜຶ່ງແລ້ວ, ເຮົາກະໄດ້ຍາດເວລາລົງໄປເບິ່ງສາລີຂອງເຮົາພີ່ນ້ອງ. ກະງາມຢູ່ພີ່ນ້ອງເອີຍ, ສາລີເຂົ້າໂພດຂອງເຮົາໃນປີນີ້ຫັ້ນນະ ກະຖືວ່າງາມກວ່າແຕ່ລະປີທີ່ຜ່ານມາພີ່ນ້ອງເອີຍ. ສັງເກດເບິ່ງ ປາດໂທ້ ກະຄັກຢູ່ ຄັກຢູ່. ເຮົາກະໃສ່ເບັດຂອງເຮົາປະຫັ້ນເນາະພີ່ນ້ອງ ປະມານ 20-30 ນາທີ. ຫຼັງຈາກນັ້ນເຮົາກະຈຶ່ງຊິກັບໄປຢາມເບິ່ງ. ແລ້ວກະຕອນນີ້ກະຊິພາພີ່ນ້ອງເຮົາໄປທົວເບິ່ງສວນຂອງເຮົາວ່າຊິງາມບໍ່ ຫຼືວ່າເປັນຈັ່ງໃດເນາະພີ່ນ້ອງ, ສາລີເຂົ້າໂພດ. ເພາະວ່າເບັດຂອງແພງທີ່ວ່າໄປໃສ່ມື້ນີ້ກະເປັນທາງດຽວກັບສວນສາລີຂອງແພງນະພີ່ນ້ອງ. ງາມໄດ໋ປີນີ້ສາລີນະ. ນີ້ ປາດໂທ້ ຄັກໆ ພີ່ນ້ອງເອີຍ. ເບິ່ງແຖວນີ້ກະໂອເຄຢູ່ສຳລັບການຜະລິດສາລີຂອງເຮົາໃນປີນີ້ເນາະພີ່ນ້ອງ. ແຕ່ລະປີກະບໍ່ຄ່ອຍງາມປານໃດ, ແຕ່ວ່າປີນີ້ກະຖືວ່າຢາກໂອເຄໜ້ອຍໜຶ່ງ. ແຕ່ແຖວນີ້ຈັກແມ່ນຫຍັງມາກິນພີ່ນ້ອງ. ປາດໂທ້ ຈັກແມ່ນໂຕງົວບໍ່? ຈັກແມ່ນໂຕງົວບໍ່ ຫຼືວ່າແມ່ນຫຍັງເນາະ ຫຼືວ່າໂຕໜູບໍ່? ເສຍດາຍພີ່ນ້ອງ, ກ່ອນຊິຂຶ້ນເປັນຕົນໜຶ່ງຫັ້ນນະ ເຮົາກະບົວລະບັດຮັກສາກະບໍ່ແມ່ນງ່າຍ, ແຕ່ວ່າມັນມາກັດມາກິນຈັ່ງຊີ້ຫັ້ນນະ ໂຄດເສຍດາຍເລີຍພີ່ນ້ອງ. ທາງນີ້ກະເປັນສາຍນ້ຳທີ່ວ່າແພງໃສ່ເບັດພີ່ນ້ອງ, ແຕ່ວ່າແພງໃສ່ຢູ່ຕອນເທິງພຸ້ນແຫຼະ, ແຕ່ເປັນທາງດຽວ ແພງກະເລີຍຍ່າງລົງໄປເບິ່ງສາລີພີ່ນ້ອງ. ສ່ວນທາງນີ້ພີ່ນ້ອງ ກະຄືເປັນເຂົ້າໄຮ່ພີ່ນ້ອງ ທີ່ວ່າແພງເຄີຍຖ່າຍໃຫ້ພີ່ນ້ອງເຮົາເບິ່ງຫັ້ນນະພີ່ນ້ອງ. ມັນກະຫາກຂຶ້ນງາມຢູ່ພີ່ນ້ອງນີ້, ກະຂຶ້ນ ຫຍ້າມັນກຳລັງຕາຍເນາະ, ເພາະວ່າແພງສີດຢາຂ້າຫຍ້າ ຫຼືວ່າຢາຝຸ່ນບຳລຸງເຂົ້າຫັ້ນ, ແຕ່ວ່າຫຍ້າມັນກະເລີ່ມຕາຍແລ້ວພີ່ນ້ອງ, ກົກເຂົ້າກະເລີ່ມຂຶ້ນແລ້ວ, ກະງາມຢູ່ພີ່ນ້ອງ. ວນີ້ເປັນເຂົ້າເນາະພີ່ນ້ອງ, ສ່ວນຟາກນັ້ນກໍຄືເປັນສາລີພີ່ນ້ອງ, ສາລີເຂົ້າໂພດຂອງແພງຍັງບໍ່ທັນອອກດອກເທື່ອພີ່ນ້ອງ, ເພາະວ່າເຮົາປູກຫຼັງສຸດພີ່ນ້ອງ, ຕາມຫຼັງໝູ່ພີ່ນ້ອງ. ຄົນອື່ນຈົນປູກໝົດແລ້ວ, ເຮົາບໍ່ທັນເນາະພີ່ນ້ອງ, ເນື່ອງຈາກເຮົາມີວຽກເຮັດເຮືອນຂອງເຮົາແດ່ຫັ້ນນະ, ກໍເຮັດໃຫ້ເຮົາລ່າຊ້າໜ້ອຍໜຶ່ງພີ່ນ້ອງ. ແຕ່ວ່າສາລີກໍຫາກໂອເຄຢູ່ພີ່ນ້ອງ. ນີ້ ກໍປະມານນີ້ເນາະພີ່ນ້ອງ, ສຳລັບເຂົ້າໄຮ່ ແລ້ວກໍສວນສາລີຂອງແພງ. ເອົາເນາະພີ່ນ້ອງ, ຫຼັງຈາກທີ່ວ່າເຮົາໃສ່ເບັດຂອງເຮົາແລ້ວເນາະ, ເຮົາກໍໄດ້ກັບມາຢາມ ນີ້ ຖືກອີກແລ້ວໂຕໜຶ່ງພີ່ນ້ອງ, ໂຕແລກແຫກໝານພີ່ນ້ອງ, ປາດຸກຂຽວ ທຳມະຊາດ ໃຫຍ່ຄັກພີ່ນ້ອງ. ດຽວເຮົາຈະປົດປາດຸກອອກ ແລ້ວກໍຊິໃສ່ເບັດຂອງເຮົາຕໍ່ກັນເລີຍພີ່ນ້ອງ. ເອົາພີ່ນ້ອງເນາະ, ຫຼັງຈາກທີ່ວ່າເຮົາຢາມທາງເທິງຫັ້ນລົງມາກະຫຼາຍລາງເຕີບ ແຕ່ວ່າບໍ່ຖືກເນາະ, ຫາກໍມາຖືກໂຕທີສອງຢູ່ໃນລາງນີ້ພີ່ນ້ອງນີ້. ປາດຸກ ປາດຸກທຳມະຊາດຂຽວໆ ໃຫຍ່ໆຢູ່ໄດ໋ພີ່ນ້ອງ. ຕົວທີສອງ ຕົວທີສາມແລ້ວພີ່ນ້ອງ. ດຽວເຮົາຈະເອົາປາດຸກອອກ ແລ້ວກະຈະໃສ່ເຫຍື່ອຂອງເຮົາຕໍ່ພີ່ນ້ອງ. ເອົາພີ່ນ້ອງ, ຕອນນີ້ເນາະ ເຮົາກໍໄດ້ຢາມເບັດຂອງເຮົາເປັນລາງແລກ ບໍ່ແມ່ນເນາະ ຮອບແລກແຫກໝານ ກໍບໍ່ໄດ້ຖືກຫຼາຍພີ່ນ້ອງ, ຖືກແຕ່ສາມໂຕພີ່ນ້ອງ, ປາດຸກສອງໂຕ ແລ້ວກະໂຕອຽນໂຕໜຶ່ງພີ່ນ້ອງ. ເຮົາກະຊິໃສ່ຈົນຮອດຈ້ຳແລງພຸ້ນນະພີ່ນ້ອງ. ຕອນນີ້ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງຜົນງານທີ່ວ່າເຮົາໃສ່ ແລ້ວກະຢາມຮອບແລກເນາະ ວ່າໄດ້ຈັກໂຕເນາະ, ກໍໄປເບິ່ງພ້ອມກັນເລີຍພີ່ນ້ອງ. ແລ້ວອັນນີ້ພີ່ນ້ອງກໍຄືເປັນປາດຸກພີ່ນ້ອງນີ້ ສອງໂຕ ແລ້ວກໍໂຕອຽນໂຕໜຶ່ງນີ້. ມັນຍັງບໍ່ຖືກເນາະພີ່ນ້ອງ, ລໍຖ້າເບິ່ງຕອນມັນແລງໆໜ້ອຍໜຶ່ງພີ່ນ້ອງ. ໄດ້ຍິນເຂົາເຈົ້າວ່າຕອນແລງເນາະ ມັນມັກຖືກຢູ່ໃນຕອນຫົວແລງຫັ້ນນະພີ່ນ້ອງ, ປາດຸກຫັ້ນນະ. ມັນມັກຂຶ້ນມາກິນແມງໄມ້ ຫຼືວ່າຂີ້ຝຸ່ນຕ່າງໆ ຢູ່ແຄມຕາຝັ່ງນ້ຳຫັ້ນນະ. ລໍຖ້າເບິ່ງຮອບຕໍ່ໄປເດີພີ່ນ້ອງ. ຕອນນີ້ກະເລີ່ມຊິຮອດຕອນແລງແລ້ວພີ່ນ້ອງ. ຟາກນັ້ນກະຍັງມີແດດຢູ່. ດຽວເຮົາຈະນັ່ງລໍຖ້າອີກປະມານ 10 ປາຍນາທີ ກະຊິໄປຢາມອີກພີ່ນ້ອງ. ລໍຖ້າລໍລຸ້ນເບິ່ງໄປພ້ອມກັນພີ່ນ້ອງ ກັບຫ້ວຍນ້ຳສາຍນ້ອຍເຊັ່ນນີ້ພີ່ນ້ອງ. ປ້າ ພີ່ນ້ອງ ມາເບິ່ງຫຼັງນີ້ ເຮົາຍົກອອກມາ ມັນຖືກໂຕອຽນເນາະພີ່ນ້ອງ. ຕົກໃຈ ຄິດວ່າເປັນງູ ຖືກອຽນພີ່ນ້ອງ. ເຮົາດຶງຈາກຮາກໄມ້ນີ້ເນາະພີ່ນ້ອງ ຂຶ້ນມາກໍຕົກໃຈ ໂອ້ຍ ຄິດວ່າແມ່ນງູຢູ່ ທີ່ຈິງເປັນໂຕອຽນເນາະພີ່ນ້ອງ. ດຽວເຮົາຊິເອົາອອກກ່ອນພີ່ນ້ອງ ໂຕໃຫຍ່ຢູ່. ເອົາພີ່ນ້ອງ ຕອນນີ້ເນາະ ການມາໃສ່ເບັດຂອງແພງກະເດີນທາງມາຮອດຕອນແລງພີ່ນ້ອງ. ກະເວລາຕອນນີ້ກະເປັນເວລາຕອນແລງແລ້ວເນາະພີ່ນ້ອງ ເພາະວ່າເບິ່ງຕາເວັນກະຕົກດິນແລ້ວພີ່ນ້ອງ. ເບິ່ງເລີ່ມມືດ ເລີ່ມບໍ່ເຫັນຫຍັງແລ້ວພີ່ນ້ອງ. ແພງກະຊິຕ້ອງໄດ້ຂໍອະນຸຍາດນຳພີ່ນ້ອງເຮົາ ລາພີ່ນ້ອງເຮົາໄປກ່ອນພີ່ນ້ອງ ເພາະວ່າເຮົາຍັງຊິໄດ້ຢາມເບັດຂອງເຮົາກັບເປັນເທື່ອສຸດທ້າຍເນາະພີ່ນ້ອງ. ແຕ່ວ່າເຮົາຊິບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງ ເພາະວ່າມັນມືດແລ້ວພີ່ນ້ອງ ມັນຈະບໍ່ເຫັນແລ້ວ ກະຊິຕ້ອງໄດ້ຂໍລາໄປກ່ອນພີ່ນ້ອງ. ແລ້ວກະສຸດທ້າຍນີ້ພີ່ນ້ອງ ເນື່ອງຈາກວ່າໄຟໂທລະສັບຂອງແພງມັນຊິໝົດແລ້ວພີ່ນ້ອງເນາະ ແພງກະບໍ່ທັນໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງຕອນຈົບເນາະ. ສຳລັບການມາໃສ່ເບັດປາດຸກຂອງເຮົາມື້ນີ້ກະຖືກຢູ່ໃນປາດຸກຢູ່ໃນສີ່ໂຕພີ່ນ້ອງເນາະ ແລ້ວກະປາອຽນອີກສອງໂຕພີ່ນ້ອງ. ເຊິ່ງວ່າແພງກະ ບາງອັນແພງກະໄດ້ຖ່າຍ ບາງອັນກະບໍ່ໄດ້ຖ່າຍເນາະ ເນື່ອງຈາກວ່າບ່ອນເຮົາໃສ່ມັນມີຫຍ້າມີຕຶບຫຼາຍໂພດພີ່ນ້ອງ. ເຮົາກະບຸໄປຫັ້ນແຫຼະພີ່ນ້ອງ ເພື່ອໃຫ້ໄດ້ແນວຢູ່ແນວກິນພີ່ນ້ອງ. ກະບ່ອນໃດບໍ່ຈະບໍ່ແຈ້ງ ແລ້ວກະບໍ່ຄົມບໍ່ຊັດ ກະຕ້ອງຂໍໂທດຂໍອະໄພນຳພີ່ນຳນ້ອງເຮົາທີ່ວ່າເຂົ້າໄປເບິ່ງ ແລ້ວກະສາມາດຕຳໜິຕິຊົມໄດ້ພີ່ນ້ອງ. ເນື່ອງຈາກວ່າກ້ອງທີ່ເຮົາໃຊ້ຖ່າຍຄລິບແຕ່ລະມື້ແຕ່ລະວັນກະຄືເປັນໂທລະສັບພີ່ນ້ອງ, ໂທລະສັບກະເປັນໂທລະສັບລຸ້ນເກົ່າພີ່ນ້ອງ, ໂທລະສັບມືສອງເນາະ ທີ່ວ່າເຮົາຊື້ເປັນມືສອງ ແຕ່ວ່າເຮົາກະປະຄັບປະຄອງໄປ ໄປວັນໆພີ່ນ້ອງ ເພາະວ່າເຮົາຈະຢາກຊື້ໜ່ວຍໃໝ່ຢູ່ ແຕ່ວ່າເຮົາຍັງບໍ່ມີງົບພີ່ນ້ອງ ກະເລີຍໃຊ້ໂຕເກົ່າໄປກ່ອນພີ່ນ້ອງ. ຈັ່ງໃດກະອົດໄປເບິ່ງນຳກັນພີ່ນ້ອງ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ບໍ່ວ່າຈະເປັນພີ່ນ້ອງທາງໃດກະແລ້ວແຕ່ເນາະ ກະຢ່າລືມເຂົ້າໄປເບິ່ງທຸກໆຕອນແລງພີ່ນ້ອງ ເວລາ 7 ໂມງ 8 ໂມງຕອນແລງ ແພງກະຊິໄດ້ອັບຄລິບໃຫ້ພີ່ນ້ອງເຮົາໄດ້ເບິ່ງເປັນປົກກະຕິພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງ ກໍຕ້ອງຂໍລາພີ່ນ້ອງເຮົາໄປກ່ອນເດີ. ສະບາຍດີພີ່ນ້ອງ.